ເທົ່າໃດນີ້ ຮູ້ຢູ່ບໍ່ນ້ອງນີ້? ລາວຈ້າງ ລາວເວົ້າໃສ່ເຮົາ ລາວຈ້າງລ້ານຫ້າ. ຮະ? ລ້ານຫ້າ. ທັງໄຖທັງຫຍັງເບິດນີ້ໄດ໋? ໂດຍ. ບໍ່ວ່າຄືຊິຖືກແທ້ ແມ່ນບໍ່ນ້ອງ? ແມ່ນ. ອັນຢູ່ເຮືອນກໍປູກຄືກັນບໍ່ ຜັກ? ໂດຍ ປູກບໍ່ງາມ ໄກ່ເຄຍໝົດ. ໄກ່ກິນບໍ່? ໂດຍ. ກຳລັງຊິງາມແບບນີ້ ຜັກບົວເຮົາ. ໄກ່ເຄຍໝົດ. ໂອ້ຍ ເຮົາຄິດຮອດແຮງ. ແຕ່ຜັກບົວຫັ້ນງາມແຮງເນາະ. ໂດຍ. ມັນຊິຂະ ຫຍະ ກຳລັງຊິເປັນແບບ ບ້ານຂອງທາງອາເຈືອງ ແລ້ວກໍທາງນ້ອງຮັງເນາະ ແຕ່ວ່າທາງນ້ອງໆເພິ່ນຍັງບໍ່ທັນໄດ້ເດີນທາງມາພີ່ນ້ອງເນາະ. ພໍດີວ່າໄປຮັບທາງນ້ອງສາວຢູ່ບ້ານປ່າໄລ່ເນາະ ພຸ້ນລະໄກ ບ້ານທີ່ທາງພໍ່ນ້ອງເປວຢາກໄປກັບທາງນ້ອງສອນ ຊ່ວງອັນນ່າຝົນຕົກຫັ້ນແຫຼະພີ່ນ້ອງເນາະ ແຕ່ວ່າໄປບໍ່ໄດ້. ແລ້ວມື້ນີ້ທາງນ້ອງເຈືອງລາວຈະໄປຮັບທາງນ້ອງສາວ ຫຼືວ່ານ້ອງຂອງທາງນ້ອງຮັງ ມາເອົາພະລັກ ແລ້ວກະທາງນ້ອງໆເພິ່ນຊິໄດ້ເຮັດວຽກເຮັດງານຫັ້ນນະພີ່ນ້ອງເນາະ. ເອົາ ດຽວເຮົາມາເບິ່ງທາງນີ້ກ່ອນເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ຊ່ວງຄ່ອຍຄ່ຳລົງແລງນີ້ແຫຼະພີ່ນ້ອງເນາະ. ໂອ້ຍ ໂຫ ມາໂລດເຫັນທາງນ້ອງເພິ່ນກຳລັງຜັດເຂົ້າຢູ່ເນາະ ທາງນ້ອງນາງ. ອັນນີ້ກະສວນຜັກສວນຫຍ້າລາວ ອັນນີ້ພີ່ນ້ອງເນາະ. ບ້ານເຮືອນຊານລານແປ້ນກັນນີ້ແຫຼະເນາະ. ຂະຫຍັນໄດ໋ນ້ອງເພິ່ນນີ້ພີ່ນ້ອງເນາະ. ເອົາຄວາມຂະຫຍັນນີ້ບໍ່ຕ້ອງເວົ້າເຖິງເລີຍ. ໂອ້ ເນາະ. ເອົາ ສະບາຍດີລະ. ອັນນີ້ຜັດໄວ້ຊັ້ນບໍ່? ໂດຍ. ດຽວມື້ອື່ນຕຳບໍ່? ໂດຍ. ເອົາ ຄືບໍ່ຕຳມື້ນີ້ເລີຍ? ຮະ? ເມື່ອຍແລ້ວເນາະ. ໄປໃສເບິດຄອບຄົວ ຄືງຽບແທ້? ແມ່ໄປບ້ານອາໄລ. ອັນ ແມ່ໄປບ້ານອາໄລ? ໄປຫຍັງລະ? ອັນ ຫັນໜ້າມາພີ້ ຫັນໜ້າມາພີ້ຢູ່ ບໍ່ເຫັນເດ້. ອ່ະ ເຈົ້າເຮັດວຽກແລ້ວເຈົ້າຫັນມາພີ້. ໂອເຄ ອ່ະ ບໍ່ໄດ້ໄປຫາໜໍ່ໄມ້ບໍ່ມື້ນີ້? ບໍ່. ເປັນຫຍັງຄືບໍ່ໄປ? ເວົ້າຄ່ອຍແທ້. ຜັດເຂົ້າ ຕາກເຂົ້າ ຕາກເຂົ້າ. ໂດຍ. ເຫັນແຕ່ທາງນ້ອງລັດແຫຼະນີ້ພີ່ນ້ອງເອີຍ ເວົ້ານີ້ຢູ່ໃນຫູຄໍພຸ້ນ. ລາວບໍ່ຄ່ອຍເວົ້າ ອັນນັ້ນກໍເລີຍ ຊ່ວງນີ້ບໍ່ໄດ້ເຂົ້າໄປຢ້ຽມຢາມທາງນາງເລີຍ ນານແຫຼະ. ຂະຫຍັນຄືກັນ ອັນນັ້ນກໍຫາໜໍ່ໄມ້ຂາຍ. ໄດ້ແລ້ວບໍ່ຊ່ຳນີ້ນະ? ທັນໄດ້ບໍ່? ບໍ່ທັນໄດ້ຢູ່ເນາະ. ເກັບອອກແລ້ວກໍຜັດນຳບໍ່? ເອົາ ເຫຼືອຊ່ຳນີ້ບໍ່? ຍັງຫຼາຍຢູ່ບໍ່? ເຂົ້າເຈົ້ານະ ເຂົ້າອັນຜັດນະ ເຫຼືອແຕ່ຊ່ຳນີ້. ເອົາ ເອົາລະເນາະ ພີ່ນ້ອງເອີຍ ກຳລັງຜັດຢູ່. ເອົາ ກໍຖືວ່າທາງນ້ອງເພິ່ນນີ້ຂະຫຍັນພີ່ນ້ອງເນາະ. ເອົາ ດຽວບໍ່ຊຽງໄປພຸ້ນກ່ອນເດີຫຼ້າເດີ ໄປຫາທາງອັນນັ້ນກ່ອນ ໂຄ້ງມາທາງເຮືອນເຈືອງນ້ອງຮັງກ່ອນພີ່ນ້ອງເອີຍ. ຍັງບໍ່ທັນມາຢູ່ເນາະ. ເຂົ້າໄປອີກໝູ່ບ້ານໜຶ່ງ ມື້ນີ້ກໍພີ່ນ້ອງພາກັນທີມງານເຂົ້າໄປ ໄປເລີຍບໍ່ໄດ້ອັນນີ້. ນ້ອງຮັງ ຢູ່ອີກບໍ່? ແຈລັອກຮຽບຮ້ອຍ. ວ້າຍ ພີ່ນ້ອງ ແລ້ວນີ້ເນາະ. ເອົາ ມາເບິ່ງທາງນ້ອງອອນກົດຜັກລະກ່ອນສະບາດນີ້. ກັບຜັກດອກນີ້ເນາະ ຕອນແລງນີ້ຫົດຊຸມື້ເນາະ. ໂດຍ ໂອ້ຍ ໂດຍໆ ເອົາ ສະບາຍດີເນາະ. ໂດຍ ຕອນເຊົ້າກໍຫົດບໍ່ນ້ອງ? ຫົດແຕ່ຕອນແລງ. ຫົດແຕ່ຕອນແລງ. ໂດຍ ໂດຍ ອັນ ມາແຕ່ໃສມື້ນີ້ ເສື້ອຜ້າຄືເປັນແບບຄືເປື້ອນໆ ຂີ້ໂຕກຂີ້ຕົມແທ້? ມາແຕ່ສົ່ງແຮງເຂົາຕົ້ນມັນ. ວ່າເບິ່ງຮູ້ສຶກແບບຄືຊິມີເມື່ອຍນະ ເບິ່ງນີ້ເນາະ. ໂດຍ ມາແຕ່ສົ່ງແຮງ ຢູ່ໃສຫັ້ນນະເນາະ? ສົ່ງແຮງເຂົາ ໝ່ອງທາງ. ໝ່ອງທາງ ໝ່ອງຄົນຫຼາຍໆຫັ້ນບໍ່? ໂດຍ. ໂອ້ ແລ້ວມື້ນັ້ນລາວມາຊ່ອຍເຮົາເດ້. ບັດນີ້ກໍໄປຊ່ອຍລາວຄືນ. ໂດຍ. ມື້ນີ້ພໍດີລູກເຮົາ ວັນເສົາ ມື້ນີ້ລູກເຮົາພັກ. ວັນເສົາອາທິດເນາະ ລູກພັກ. ໂດຍ ກໍໄດ້ ອັນນັ້ນ ຜູ້ເອື້ອຍນະເອົານ້ອງ. ໂດຍ ແລ້ວເຈົ້າກໍໄປຊ່ອຍແຮງໝູ່. ໂດຍ. ເອົາ ນີ້ແຫຼະພີ່ນ້ອງເນາະ ຊ່ອຍ ຕ່າງຄົນຕ່າງຊ່ອຍກັນ. ແນວນັ້ນກໍມາເບິ່ງທາງນີ້ນຳບາດນີ້ເນາະ. ໂທ້. ແລ້ວຄົນມັນເມື່ອມາເຮັດຜັກນີ້ກໍພໍໜ້ອຍໜຶ່ງ. ຊ່ອຍກັນ ທາງນັ້ນແລ້ວກໍມາຫົດຜັກເນາະ. ໂດຍ. ອັນນັ້ນມັນຍັງໃສ່ ເຈົ້າປູກໃໝ່ບໍ່ຕອນນັ້ນນະ? ປູກໃໝ່ ສະຫຼັດ. ໂອ້ ອ້າວ ບໍ່ສຽງອັນນີ້ໃໝ່ນີ້ ສະຫຼັດບໍ່? ໂດຍ. ຫາກະປູກນີ້ບໍ່ນ້ອງ? ໂດຍ. ແມ່ນບໍ່ ມັນແຕກນີ້ນະ? ໂດຍ. ເອົ້າ ອອກງ່າຍອອກຫຼາຍແທ້ນີ້ເນາະ. ທາງນັ້ນໝາກຖົ່ວ ໝາກແຕງ. ໝາກແຕງເຮົາ. ເປັນໝາກແຕງອັນນີ້. ໂດຍ. ອອກແລ້ວໝາກແຕງກໍເນາະ. ໂດຍ. ໂອ້ ອອກແລ້ວເນາະ. ເອົາ ນ້ຳເບິດແລ້ວ. ນ້ອງຮັງຈັກໄປໃສບໍ່ຮູ້ລາວ. ນ້ອງຮັງບໍ່? ໂດຍ. ນ້ອງຮັງອັນນັ້ນເພິ່ນໄປບ້ານລາວ. ໂດຍ. ລາວໄປບ້ານປາໄລ. ໂດຍ. ລາວໄປແຕ່ເຊົ້າ. ໄປຊ່ວງປະມານທ່ຽງນີ້ບໍ່ຈັກ. ໂດຍ. ໄປຮັບ ໄປກັບມາເຈືອງບໍ່ ໄປຮັບເອົານ້ອງ. ໂດຍ. ເອົານ້ອງສາວວ່າຊິເອົາມາຢູ່ນີ້ນຳ ເອົາມາເອົາອັນພະລັກໃຫ້ວ່າຊັ້ນ. ໂດຍ. ແລ້ວຊິໄປອັນນ່າເຮັດວຽກນຳເຂົາເຈົ້າຫັ້ນແຫຼະ. ໂດຍ. ເອົາແຮງຍາມນີ້ຫຼາຍແລ້ວຄົນມັນ. ແມ່ນ. ເຮົາຍັງບໍ່ໄດ້ແລ້ວຄົນມັນ. ແບບຍັງບໍ່ໄດ້ແລ້ວໄປສົ່ງມັນ ສົ່ງແຮງເຂົາ. ມື້ນີ້ກໍໄປອີກບໍ່ຊະນ້ອງເຈົ້າ? ລາວມາຂົນກໍເຮົາໄປສົ່ງອີກ. ໄປຄູ່ມື້ຈົນແລ້ວ ບໍ່ໄດ້ໄປອີກ. ເປັນຈັ່ງໃດ ນ້ຳຍັງໄຫຼແຮງຄືເກົ່າຢູ່ບໍ່? ໂດຍ ຍັງໄຫຼແຮງ. ໂອ້ ຂະໜາດວ່າໃຊ້ນຳກັນຫຼາຍຄົນເດ້ນີ້ເນາະ. ໂດຍ. ຍັງອັນ ນ້ຳກໍຍັງອັນນີ້ຢູ່ ຫຼາຍ ຍັງພໍໄດ້ໃຊ້ຢູ່. ແມ່ນຫຍັງຊະ ຜັກຫຍັງອັນນັ້ນນະ? ໝາກຖົ່ວ. ຖົ່ວ. ໂດຍ. ໝາກອຶຍັງບໍ່ທັນອອກ. ເນາະ ຄ່ອຍຫົດໄປເນາະ. ໂດຍ. ຫົວສັງໄຄນີ້ແຫຼະ ປູກໄວ້ຫຼາຍໆໂລດນ້ອງ. ໂດຍ. ຕົວນີ້ແຫຼະ ເວລາເຮົາເຮັດຢູ່ເຮັດກິນມັນ ເອົາແຊບ ປູກຢູ່ນອກ. ນີ້ເຮົາເຮັດໃໝ່ ເຮັດຕົ້ນໃຫຍ່ແລ້ວ. ເດີນເປລີຍໄປປະ. ໃຜ ລູກບໍ່? ໂດຍ. ໄອ້ນັ້ນເດີນເປລີຍໄປ ເມື່ອແຕ່ອາບນ້ຳ. ເພາະອັນນີ້ກໍເຮັດແລ້ວໄວດອກອັນນີ້ເນາະ. ໂດຍ. ປູກແລ້ວເບິດແຫຼະ ມັນນີ້ກະແປັບດຽວ. ເຮົາຄັນພອດແບບນີ້ສະບາຍ ເຮົາປູກໄວ ເຮົາເຮັດໂລະ. ລາວຈ້າງລະພອດ. ຈ້າງເທົ່າໃດນີ້ ຮູ້ຢູ່ບໍ່ນ້ອງນີ້? ລາວຈ້າງ ລາວເວົ້າໃສ່ເຮົາ ລາວຈ້າງລ້ານ 5. ຮະ? ລ້ານຫ້າ. ທັງໄຖທັງຫຍັງເບິດນີ້ໄດ໋? ໂດຍ. ບໍ່ວ່າຄືຊິຖືກແທ້ ແມ່ນບໍ່ນ້ອງ? ແມ່ນ. ປ້າ ຄັນລ້ານຫ້າມັນກໍພໍເຮັດແລ້ວເວາະ. ໂດຍ. ເພາະວ່າອັນ ມັນຮົກເດ້ແຖວນີ້ເນາະ. ໂດຍ. ຮົກແຮງເດ້ ບັດນີ້ອັນ ເຮົາບໍ່ໄດ້ຮົກເຮົາ. ເອີ ເຈົ້າຄືບໍ່ເຮັດໂລດຊະລະ? ບໍ່ມີເງິນ. ອໍ ລ້ານປາຍນີ້ ອັນນີ້ຂອງເຈົ້າອາດຈະບໍ່ຮອດປານນັ້ນກໍໄດ້ ປະມານ ປີໜ້າອີກ ລ້ານໜຶ່ງບໍ່ຈັກ. ເພາະວ່ານີ້ເຂົາເຈົ້າໄຖມາແຕ່ພຸ້ນເນາະ ປ່າຮົກກໍຮົກແລ້ວ ມາອັນຂຸດຄູໃຫ້ອີກ. ເຮົາຄັນ 500,000 ເຮົາໃຫ້ແລ້ວພອດໃຫ້ເຮົາ. ບໍ່ 500,000 ກໍຍັງບໍ່ນັ້ນ ກໍດີລະ 500,000. ນີ້ໄຖເຮັດປູກມັນນີ້ດີໂລດນີ້ເນາະ. ໂດຍ. ລາວກໍຮົກແຮງເດ້ລາວ. ໂອ້ຍ ຮົກແຮງອັນນັ້ນນະ ມັນເປັນປ່າຈັກມັນຫຍັງມາຢາ. ເຮົາໄດ້ຍິນລາວເວົ້າລ້ານຫ້າ ລາວເວົ້າ ລາວເວົ້າໃສ່ເຮົາ ລ້ານຫ້າ ເຮົາວ່າ ໂອ້ ຖືກພໍດີລະ ລ້ານຫ້າ ຖືກ ຖືກໄດ໋ນີ້. ໂດຍ ຄິດວ່າປະມານ 2 ລ້ານ ຫຼືວ່າ 3 ລ້ານ ບໍ່ໄດ້ ບໍ່ຊຽງຄິດວ່ານີ້ນະ. ເຮົາກໍຄິດຢູ່ໃນໃຈເຮົາແບບຮົກອີ່ຫຼີເດ້. ເພາະວ່າມັນຮົກໃນສະເພາະກວດນີ້ກໍປະມານລ້ານປາຍແລ້ວເນາະ. ໂດຍ ບັດນີ້ສະເພາະເຮົາໄຖນີ້ມັນກໍໜັກແລ້ວນະ. ໂດຍ ກໍແບບພໍດີເລີຍ. ຖືກແລ້ວ ຖືກແລ້ວນີ້ເນາະ. ໂດຍ ຖືກສຸດແລ້ວນີ້ເພິ່ນ. ເຈົ້າກໍບໍ່ໄຖໂລດນີ້ ບຸກເບີກໂລດນີ້ ເຮັດປູກມັນໂລດ ເອົາໄວ້ແຕ່ໝ່ອງປູກສວນອັນນີ້ ນັ້ນເບື້ອງນັ້ນ ທາງນັ້ນ ກ້ວຍມັນກໍບໍ່ງາມ ໄຖໂລດເລີຍ. ໂດຍ ຢາກໄຖແລ້ວ. ເອີ ບໍ່ມີເງິນ 500,000 ໄຄແນ່. ຢ້ານລາວຢາກໄດ້ລ້ານໜຶ່ງ. ບໍ່ ເຮືອນເຈົ້ານີ້ມີແຕ່ໄຖອອກໄປເລັກນ້ອຍ ເຈົ້າກໍມັນຄວັນຄູຂຶ້ນເລີຍອັນນີ້ນະ. ໂດຍ ມັນບໍ່ໄດ້ມີກົກໄມ້ໃຫຍ່ຄືອັນນີ້ເດ້. ໂອ້ ອັນໃດວ່າຊັ້ນນີ້ຄັກເດ້ເນາະ. ໂດຍ ຄູນະປູກມັນ ໄຖແບບເຂົານີ້ສະບາຍ. ນີ້ເຮົາຢາກເຮັດໝົດນີ້ເລາະກໍເມື່ອຍແຮງ ແບບເຮົາຫຼາຍ ຫຼາຍໄປຕະຫຼອດເລີຍ. ແມ່ນແຫຼະ ໄປຄູ່ມື້. ນີ້ເຮັດສ່ຳນີ້ພໍແຮງແລ້ວ ແບບຄົນໆໃຫ້ມັນໃຫຍ່. ເອົາ ຫົດຕໍ່ອີກກ່ອນເນາະ. ໂດຍ ຍັງໂຕນີ້ ໂຕນີ້ ຫົດຕໍ່ອີກ. ອັນນີ້ບົງເອົາ ອັນນີ້ເນາະ. ໂດຍ ບົງນີ້ມັນຊິເປັນກໍໃຫຍ່ໆ ອັນນີ້ນີ້ ກຳລັງຊິໃຫຍ່. ເອົາ ຫົດເອົາເນາະ. ແລະ ທາງນ້ອງຮັງອາເຈືອງກໍໃຊ້ນ້ຳນີ້ແຫຼະພີ່ນ້ອງ. ໂດຍ ພໍໄດ້ອາບ ພໍໄດ້ກິນ ພໍໄດ້ຫົດຜັກຫົດຫຍ້າ ລາວກໍຢູ່ນີ້ແຫຼະ. ນ້ຳເພິ່ນນີ້ແຫຼະ. ເຮົາໄປຕະຫຼອດ ເຮົາບອກລາວຕະຫຼອດ ເຮົາບອກ ເຮົາວ່າບໍ່ຕ້ອງຢ້ານໂລດເດີ ເຮົາໄປຄູ່ມື້ ໝົດນ້ຳກະແບບປູມເອງ ປູມເອງເປີດເອງເລີຍເນາະ. ໂດຍ ໄປໃສເອື້ອຍ? ໂອ້ຍ ຊ່າງວ່າມ່ວນແທ້ເດ້ເນາະ. ຕໍ່ຫ້ອງນ້ຳກໍວ່າໄປກວ່າເນາະ. ເຮົາກໍໄປຢູ່ນີ້ແຫຼະ ຄັນຢາກຖ່າຍ. ເຂົ້າມື້ນີ້ເບິດເລີຍບໍ່? ໂດຍ. ອໍ ມັນມີແຕ່ປ່າແຖວນີ້ນະເນາະ. ໂດຍ. ວ່າແຖວນີ້ເຂົາເຈົ້ານີ້ ຊຽງສັງເກດເບິ່ງນີ້ ມີເຮືອນຫຼັງດຽວມີຫ້ອງນ້ຳເນາະ. ໂດຍ. ເຮືອນນີ້ພີ່ນ້ອງ ແລ້ວ ທີ່ເຫຼືອກໍບໍ່ມີເລີຍ. ຢາກໄປກໍແລ່ນແບບນີ້ ເວລາວິດທອງ ແລ່ນເຂົ້າປ່າພຸ້ນເລີຍເນາະ. ໂດຍ. ຕົກກາງຄ່ຳກາງຄືນເດ້ສະບັດນີ້. ກາງຄ່ຳກາງຄືນເອົາໂຄມ. ແລ້ວໄປຖ່າຍຢູ່ໃສບັດນີ້ນະ? ເອົາໂຄມໄປຖ່າຍແຖວເຮືອນນັ້ນ ຢ້ານລະໄປ ແຖວເຮືອນກໍໄດ້ຢູ່ ຄັນຄວບຄຸມເອົາເນາະ. ໂດຍ. ເອີ ຄັນແຈ້ງແບບນີ້ກໍໄປຢູ່ປ່າ. ຄັນແບບຊີ້ນີ້ໄຄແນ່ເນາະ. ໂດຍ. ກໍປ່າກ້ວຍໄປຫຍັງແລ້ວກໍແລ້ວແລ້ວເນາະ. ໂດຍ. ຢ້ານ ຄັນກາງຄືນນີ້ໄປຢູ່ນີ້ຢ້ານ. ງາມເດ້ດິນໃນນີ້ນີ້ເນາະ. ໂດຍ. ປູກມັນນີ້ງາມ. ເອີ ໄຖໃໝ່ນີ້ເຮັດຄູໄວ້ຄືຂອງລາວນີ້. ໂດຍ. ໂອ້ຍ ປີໜ້ານີ້ສະບາຍເລີຍແຫຼະ. ຄິດໃນໃຈຢາກເຮັດ. ໂອ້ ຄັນວ່າເຈົ້າໄດ້ແບບນັ້ນນັ້ນຄັກເລີຍແຫຼະ. ໂດຍ. ປີໜ້ານີ້ແບບຄືຂ້າງຫຼັງເຈົ້ານີ້. ເຮົາຄິດຂາຍມັນນີ້ກ່ອນ. ເອີ ຈັກວ່າໄດ້. ແຕ່ແບບຄູນີ້ມັນ ໂດຍ ຍັງບໍ່ປານໃດນີ້ນະ. ໂດຍ. ເພາະວ່າຫົວມັນຍັງບໍ່ຄ່ອຍອັນນັ້ນປານໃດ. ເຮັດຂາຍມັນນີ້ກະຄັນໄດ້ 500,000 ລາວພອດໃຫ້. ກະເຮົາຈ້າງ. ໂອ້ຍ 500,000 ມັນຊິໄດ້ອີກບໍ່ເນາະ? ເຕັມທີ່ລ້ານໜຶ່ງພຸ້ນແຫຼະເນາະ ບໍ່ກວ້າງຫົວ. ໂດຍ. ບໍ່ແມ່ນບໍ່ເລີຍ. ທາງນັ້ນກໍແມ່ນ. ບ່ອນເຮົາຖາງແມ່ນໝົດ. ໄຖລົງໄປນີ້ ກ້ວຍນີ້ຕຳອອກໄປເລີຍໂລດນີ້ ບໍ່ຕ້ອງ ໂດຍ ເອົາປູກມັນຢ່າງດຽວ. ເອົາ ເບິ່ງນຳກັນອີກຈັກໜ້ອຍພີ່ນ້ອງເອີຍເນາະ. ປະເລີຍເຍອະ. ເອົາ ເບິດແລ້ວເນາະ ນ້ຳເນາະ. ໂດຍ. ດຽວໂປມເອົາໃໝ່ອີກ. ເບິດນີ້ໂປມໃໝ່ອີກ. ຊິແມ່ນ ບາງເທື່ອລາວມາ ບາງເທື່ອລາວບໍ່ມາ. ເຈົ້າວ່າພາກັນນອນຢູ່ພຸ້ນເລີຍບໍ່ຈັກ ເຈືອງເນາະ. ໂດຍ. ບໍ່ແນ່ເດ້ພີ່ນ້ອງເນາະ. ດົນບໍ່ໄດ້ໄປຫຼິ້ນກໍໄປຫຼິ້ນ. ຄິດຮອດລະພໍ່ແມ່. ໄປຢ້ຽມຢາມພໍ່ແມ່ແດ່ເນາະ. ໂດຍ. ຕິລາວໄດ້ພີ່ນ້ອງ. ຄັນວ່າທາງຮອດງ່າຍກໍຊິໄປນຳຢູ່ດອກ ຢາກໄປເບິ່ງຢູ່. ໂດຍ. ແຕ່ທາງລົດມັນ ໂອ້ ບໍ່ໄຫວ. ທາງຍາກ. ທາງລົດຈັກໄປກໍຍັງບໍ່ໄດ້ພີ່ນ້ອງ ມັນຍາກແຮງ ຕ້ອງຄ່ອຍໄປທີດຽວ. ອັນນີ້ຜັກຫຍັງຈະ ຜັກບົ່ວບໍ່? ອັນນີ້ຜັກຫຍັງ ອັນນີ້ນ້ອຍນີ້ນະ. ໂດຍ. ຜັກ ຈັກຜັກຫຍັງ ຜັກ ຈັກຜັກຫຍັງຈະເອີ້ນວ່າ. ໃນບ້ານບໍ່ຊຽງບໍ່ມີອັນນີ້ນະ. ບ້ານເຮົາມີ. ງາມເດ້ຜັກນີ້ ຄັນມັນໃຫຍ່ເດ້. ແລ້ວເນາະ ໜຶ້ງແລ້ວບໍ່ເຂົ້ານ້ຳ? ໜຶ້ງແລ້ວ. ຮຽບຮ້ອຍແລ້ວເນາະ. ໂດຍ. ດີເຮົາ ແລ້ວໜຶ້ງເຂົ້າໜຶ້ງນ້ຳກໍໄປຫົດຜັກ. ອັນຢູ່ເຮືອນກໍປູກຄືກັນບໍ່ ຜັກ? ໂດຍ ປູກບໍ່ງາມ ໄກ່ເຄຍໝົດ. ໄກ່ກິນບໍ່? ໂດຍ. ກຳລັງຊິງາມແບບນີ້ ຜັກບົວເຮົາ. ໄກ່ເຄຍໝົດ ໂອ້ຍ ເຮົາຄິດຮອດແຮງ. ແຕ່ຜັກບົວຫັ້ນງາມແຮງເນາະ. ໂດຍ. ສີຂະຫຍະ ກຳລັງຊິເປັນແບບນີ້ ງາມແບບນີ້. ໄປແບບເຮົາໄປຕະຫຼອດ ບັດເມືອເຮືອນກໍເຫັນໄກ່ເຄຍໝົດ. ໂອ້ຍ ເຈົ້າບໍ່ໄດ້ຫາແນວອັນນັ້ນບໍ່ຊະ? ບໍ່ໄດ້ຫາແນວ. ເຮົາຫາແລ້ວ ເຮົາເຮັດແລ້ວ. ແຕ່ວ່າກໍບໍ່ຢູ່ໄກຄືເກົ່າ. ໂດຍ. ແບບລູກລາວເຂົ້າຫັ້ນ. ດີ ແຕ່ວ່າມາຈຳພີ້ແຫຼະເນາະ ຖືກແລ້ວຢູ່ພີ້ເນາະ. ໂດຍ. ມາປູກມາຝັງຢູ່ພີ້. ໃຊ້ແລ້ວລະບໍ່? ຍັງອັນໜຶ່ງນີ້ແລ້ວ. ຍັງອີກ ບັດທາງໜຶ່ງເນາະ. ໂດຍ. ໄປ ອັນສຸດທ້າຍ. ກ້ວຍແບບດົນແລ້ວບໍ່ງາມ ແຕ່ຍັງຜົວເຮົາບໍ່ໄດ້ເອົາ. ໄປໃສອ້າຍ? ອໍ ນຶກວ່າເຂົ້າຫ້ອງນ້ຳນະ. ຈະກັບໜູບໍ່? ປູກອອກບໍ່ແລ້ວ ອັນເຈົ້າປັກໃສ່ນີ້ກະເນາະ. ໂດຍ. ອອກໃບອອກຫຍັງໝົດແລ້ວ. ອອກແລ້ວ. ໂອ້ຍ ນີ້ຄັນເຈົ້າຄິດເຫັນພາບ ຄັນຢູ່ນີ້ນີ້ ຄັນເປັນຄູຄືໂຕນີ້ນີ້ ປ້າ ຄັກ ຄັກປານຫຍັງແລ້ວເຈົ້າ ມ່ວນນັ້ນແຫຼະເຈົ້າ. ນີ້ເຮົາເຮັດແບບນີ້ ເປັນ ເອົາຢູ່ສວນນີ້ກໍພໍແລ້ວນະເນາະ. ໂດຍ. ເຮັດມັນນີ້ ບໍ່ລະລາຍແລ້ວ. ເຈົ້າເຮັດຄູຄັກດີຫຼໍພີ່ນ້ອງເອີຍ. ຮຽບຮ້ອຍເນາະ. ໂດຍ. ໂອເຄ ບາດນີ້ ປິດບາດນີ້ເນາະ ແລ້ວ ໂດຍ ເມືອອາບນ້ຳອາບໃນບາດນີ້ເນາະ. ໂດຍ. ໄປ ຕາມນັ້ນລະ. ເອົາ ໂອເຄເດີສະນ້ອງເດີ. ໂດຍ. ໄປ ມີແຕ່ວ່າ ແລ້ວທາງນັ້ນກໍຊິເມືອຢ້ຽມເມືອຢາມຢູ່ເຮືອນຊານລ້ານແປດ ອັບເດດໃຫ້ທາງ FC ເຮົາເບິ່ງນຳກັນອີກລອບໜຶ່ງເນາະ. ໂດຍ. ໂດຍໆ ຂອບໃຈ ເອົາເນາະ ອ້າຍຫຼາຍໆເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ ຂໍໃຫ້ທັງໝົດ FC ສູ່ຄູ່ສູ່ຄົນ ຂໍໃຫ້ເທວະດາຮັກແພງຫຼາຍເດີ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ສາທຸ. ໂດຍ ເອົາ ອ້າຍກໍບໍ່ໄດ້ຊື້ຫຍັງມາຊ້ຳ. ໂດຍ. ໂອ້ຍເນາະ ບໍ່ເປັນຫຍັງ. ເອົາຊະເນາະ. ນັ້ນແຫຼະພີ່ນ້ອງ ຫົດຜັກຫົດຫຍ້າ ພໍໄດ້ຢູ່ໃນກິນໃນຄອບຄົວເນາະ. ໂດຍ ໂດຍ ອ່ະ ໄປເນາະ ໄປຫັ້ນລະພີ່ນ້ອງເນາະ. ໂຄ້ງງູຕີມາແບບກ້ຽວພີ່ນ້ອງເນາະ ກໍມາເບິ່ງຈົບຢູ່ສວນຜັກຂອງທາງນ້ອງອອນເນາະ ກໍພູດຄຸຍນຳກັນເພີ່ມເຕີມນີ້ແຫຼະພີ່ນ້ອງເນາະ. ກໍຍັງຂະຫຍັນຄືເກົ່າລາວກໍເນາະ ໂອ້ຍ ສະເໝີຕົ້ນສະເໝີປາຍ. ໄປເນາະ ຄລິບນີ້ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ດຽວຈັ່ງມາວ່າມາຄຸຍນຳກັນອີກບາດນີ້ພີ່ນ້ອງເນາະ. ອ່ະ ບາຍບາຍພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີ.